ກ່າວທັກທາຍສະບາຍດີພີ່ນ້ອງເໝິດສູ່ຄູ່ສູ່ຄົນເນາະ, ພົບກັບເຮົາແລ້ວຊ່ອງສາມາດ Channel ນະ. ມື້ນີ້ບ່າວມາດກໍຈະພາທຸກຄົນມາອັບເດດເບິ່ງເສັ້ນທາງເບຕົງ ຫຼືວ່າເສັ້ນທາງຄອນກຣີດນັ້ນເອງນະທຸກຄົນເນາະ. ກໍຖືວ່າເປັນອັບເດດເປັນທີ່ລຽບຮ້ອຍກັນເນາະ, ທ້າຍຂອງເດືອນ 12 ປີ 2025 ນີ້ເນາະທຸກຄົນເນາະ, ກໍຖືວ່າເສັດສິ້ນສົມບູນ 100% ເນາະທຸກຄົນເນາະ. ກໍຖືວ່າຈາກເສັ້ນທາງໂນນສະອາດຫາຕານມີໄຊເນາະທຸກຄົນເນາະ, ກໍຖືວ່າເປັນຄອນກຣີດເປັນທີ່ລຽບຮ້ອຍແລ້ວເນາະທຸກຄົນເນາະ, ຕາມທີ່ທ່ານຜູ້ຊົມເຫັນຢູ່ນີ້ນັ້ນເອງນະ. ກໍຖືວ່າຄອນກຣີດ ແລ້ວກໍສາມາດລົດໜັກລົດເບົາກໍສາມາດທ່ຽວໄດ້ສະດວກສະບາຍເນາະ, ບໍ່ວ່າຈະເປັນຍາມຝົນ ຍາມແຫ້ງ ຫຼືວ່າຍາມໜາວອີ່ຫຍັງກໍສາມາດໄປໄດ້ປົກກະຕິເນາະທຸກຄົນເນາະ. ກໍຖືວ່າເສັດສິ້ນສົມບູນ 100% ເນາະ. ນີ້ເນາະ ກໍຖືວ່າມາໃນຊ່ວງນີ້ກໍຖືວ່າຈະມີຂີ້ຟອກຂີ້ຝຸ່ນແດ່ໜ້ອຍໜຶ່ງເນາະ, ເພາະວ່າຢູ່ຂ້າງຖອກຂ້າງທາງກໍຍັງມີເມັດຊອກເມັດຊາຍເນາະທຸກຄົນເນາະ. ນີ້ກັນເລີຍເນາະ, ກໍຖືວ່າເລີ່ມຈາກໂນນສະອາດເນາະ ໄປຫາບ້ານຕານມີໄຊເນາະ. ນີ້ກໍຖືວ່າເພິ່ນກໍໄດ້ເທຄອນກຣີດເປັນທີ່ລຽບຮ້ອຍແລ້ວເນາະ. ດຽວເຮົາເບິ່ງພາບບັນຍາກາດຈົນກວ່າຮອດບ້ານນາທົ່ມພຸ້ນແຫຼະເນາະ. ບ້ານນາທົ່ມຈາກຂົວລົດໄຟເນາະ, ທີ່ຈຸດຕັດຂອງຂົວລົດໄຟນັ້ນເອງນະ, ຈົນກວ່າໄປຮອດນາທົ່ມ ແລ້ວກໍຕານມີໄຊພຸ້ນເລີຍເນາະທຸກຄົນເນາະ, ວ່າເປັນແນວໃດເນາະ. ກໍຖືວ່າສາມາດຂີ່ລົດແບບສະບາຍໆແບບນີ້ເລີຍເນາະທຸກຄົນເນາະ. ກໍຖືວ່າໃກ້ໆເນາະ ຈາກເສັ້ນທາງປົກກະຕິແຕ່ກີ້ເນາະ, ກໍຖືວ່າມັນຈະເປັນເສັ້ນທາງແດງເນາະ ແລ້ວກໍເປັນເສັ້ນທາງທີ່ປູຢາງ ແຕ່ວ່າມັນຈະມີຄອກມີຂຸມຫັ້ນນະ, ມັນເປ່ເພມາແລ້ວ ແລ້ວກໍເພິ່ນກໍເທຄອນກຣີດເປັນທີ່ລຽບຮ້ອຍ. ກໍຖືວ່າຂັບລົດກໍບຶດດຽວເນາະ, ບໍ່ໃຊ້ເວລາບໍ່ດົນເນາະ. ປະມານຈາກນີ້ຫາຫັ້ນກໍຂີ່ປົກກະຕິ ລົດຈັກທຳມະດາກໍຈະເປັນ 10 ນາທີເນາະ. 10 ນາທີກໍຮອດແລ້ວເນາະ, ຢູ່ຮອດຈາກບ້ານແມ່ນຫຍັງ ບ້ານໂນນສະອາດເນາະ ຫານາທົ່ມເນາະ, ນາທົ່ມຕານມີໄຊພຸ້ນແຫຼະເນາະ. ນີ້ກໍຖືວ່າເປັນເສັ້ນທາງຄອນກຣີດເປັນທີ່ລຽບຮ້ອຍແລ້ວເນາະ. ນີ້ ແລ້ວກໍຢູ່ໃນ ສປປ ລາວເນາະ ກໍມີເສັ້ນທາງຫຼາຍໆເນາະ, ບໍ່ວ່າຈະເປັນເສັ້ນທາງຄອນກຣີດຢູ່ໃນຕົວເມືອງເຮົາ ກໍຖືວ່າໄດ້ຮັບຄວາມນິຍົມຫຼາຍພໍສົມຄວນເນາະ. ແລ້ວກໍອີກເສັ້ນທາງໜຶ່ງຢູ່ໃນນະຄອນຫຼວງເຮົາ ກໍຖືວ່າຈາກເສັ້ນທາງປົກກະຕິເນາະ ເພິ່ນກໍເຮັດເປັນເສັ້ນທາງ BRT ເນາະ, ແຕ່ວ່າກໍຖືວ່າຫັ້ນແຫຼະ ມາເຮັດໃສ່ກໍຖືວ່າມັນບໍ່ຢາກສອດຄ່ອງປານໃດເນາະທຸກຄົນເນາະ. ກໍຖືວ່າການໄປມາຂອງລົດສ່ວນຕົວອີ່ຫຍັງມັນກໍບໍ່ສະດວກ ແລ້ວກໍຄົນກໍຍັງບໍ່ທັນຫຼາຍພໍທີ່ຈະຂີ່ນຳໃຊ້ລົດ BRT ນັ້ນເອງນະ. ຈາກການມາໃຊ້ຕົວຈິງກໍຖືວ່າມີບັນຫາຫຼາຍເນາະ, ວ່າຈະເປັນລົດຕອກລົດຕິດ ແລ້ວກໍຕິດຂັດກັບລົດສ່ວນຕອກສ່ວນຕົວ ຫຼືວ່າການທ່ຽວໄປກອກໄປການກໍຊ້າເນາະ, ຫຼືວ່າໄປເຮັດວຽກຢູ່ໃນຂອບເຂດພາຍໃນຕົວເມືອງເນາະ, ເຂົ້າໄປໃນຈຸດໃຈກາງຂອງນະຄອນຫຼວງວຽງຈັນ ກໍຖືວ່າຫຍຸ້ງຍາກພໍສົມຄວນນັ້ນແຫຼະເນາະ. ມື້ນີ້ບ່າວມາດກໍໄດ້ມີໂອກາດເນາະ ໄດ້ມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນ ຈາກບ້ານໂນນໄຟແດງ ບ້ານໂນນສະອາດເນາະ ຈົນກວ່າຮອດບ້ານນາທົ່ມຕານມີໄຊພຸ້ນແຫຼະເນາະ. ແລ້ວກໍໄປເບິ່ງພາບບັນຍາກາດໄປພ້ອມກັນເນາະ ວ່າມີຈຸດໃດແດ່ເນາະ ທີ່ເປັນໃຫ້ທຸກຄົນໄດ້ຮູ້ໄດ້ເຫັນວ່າເສັ້ນທາງນີ້ເພິ່ນໄດ້ປູເບຕົງ ຫຼືວ່າຄອນກຣີດເປັນທີ່ລຽບຮ້ອຍແລ້ວເນາະ. ທຸກຄົນກໍສາມາດມາໄດ້ປົກກະຕິເນາະ, ບໍ່ມີບ່ອນກອກບ່ອນກັນແລ້ວນະທຸກຄົນເນາະ. ແລ້ວກໍຢູ່ດ້ານຂອງດ້ານຂ້າງນີ້ເພິ່ນກໍສ້າງຕຶກຫຼາຍແລ້ວເນາະ, ບໍ່ວ່າຈະເປັນຊິເຮັດຮ້ານຂາຍຂອງຂາຍເຄື່ອງບໍ ອີ່ຫຍັງກໍວ່າໄປເນາະ. ແລ້ວກໍຢູ່ຂອບເຂດນີ້ ຖ້າເສັ້ນທາງຄອນກຣີດນີ້ມາຮອດກໍຖືວ່າລາຄາກໍຢາກແພງແດ່ເນາະ, ຢາກແພງເດ້ ແຖວຂ້າງໆນີ້ນັ້ນເອງນະ. ນີ້ ດຽວເບິ່ງພາບບັນຍາກາດໄປເລີຍ. ນີ້ກັນເລີຍເນາະທຸກຄົນເນາະ ກະຖືວ່າບ່າວມາດກະຮອດບ້ານວຽງແກ້ວເນາະ ບ້ານວຽງແກ້ວເປັນທີ່ລຽບຮ້ອຍເນາະ ກະຖືວ່າເປັນບ້ານໜຶ່ງທີ່ຢູ່ໃກ້ໆກັບຂົວລົດໄຟເນາະ ບໍ່ວ່າຈະເປັນເສັ້ນທາງລອດລົດໄຟຫັ້ນນະເນາະ ກະຖືວ່າເປັນຈຸດທີ່ຕ່ຳທີ່ສຸດຢູ່ໃນນະຄອນຫຼວງເລີຍແຫຼະເນາະ ກະຖືວ່າ 2 ແມັດໜຶ່ງນະທຸກຄົນເນາະ 2 ແມັດ 5 ເນາະທຸກຄົນເນາະ ທີ່ເພິ່ນໃຫ້ຜ່ານໄປນັ້ນເອງນະ. ດຽວບ່າວມາດຈະພາທຸກຄົນໄປເບິ່ງຈຸດທີ່ບ່າວມາດວ່າເນາະ ກະຖືວ່າເປັນຈຸດທີ່ຕ່ຳທີ່ສຸດເນາະ ຢູ່ໃນນະຄອນຫຼວງກະວ່າໄດ້ເລີຍນະທຸກຄົນເນາະ ກະຖືວ່າຕ່ຳແຮງ. ນີ້ກະຈະເປັນສະຖານີເນາະ ສະຖານີໜ້າຈະເປັນຕາຂ່າຍໄຟຟ້າບ້ານວຽງແກ້ວເນາະ ຢູ່ນີ້ເນາະ. ນີ້ ອັນນີ້ກະຈະເປັນບ້ານ ຕໍ່ໄປກະຈະເປັນບ້ານນາທົ່ມເນາະທຸກຄົນເນາະ. ນີ້ກະຖືວ່າມີລົດແກ່ດິນກະສາມາດຂີ່ຜ່ານເສັ້ນທາງຄອນກຣີດເປັນທີ່ລຽບຮ້ອຍ ກະຖືວ່າສະບາຍເນາະ ຮັບນ້ຳໜັກໄດ້ຫຼາຍເນາະ ຄອນກຣີດນັ້ນເອງນະ ກະຖືວ່າຈະກຸ້ມດົນເນາະ. ນີ້ ມັນກະຈະລ້ຽວໄປອີກທາງໜຶ່ງເນາະ. ແລ້ວກະອີກສຳຄັນເນາະທຸກຄົນເນາະ ຖ້າຜູ້ໃດມາລະ ສະວ່າລົດບັນທຸກ ຫຼືວ່າລົດທີ່ສູງເນາະ ບໍ່ສາມາດລອດກ້ອງຂົວລົດໄຟໄດ້ ກະແຍກໄປເສັ້ນທາງນີ້ເນາະ. ເສັ້ນທາງນີ້ແມ່ນເສັ້ນທາງເພິ່ນທີ່ຈະປູຄອນກຣີດໄປເລື້ອຍໆເນາະ ຈົນກວ່າຮອດບ້ານຕັນມິນໄຊນັ້ນເອງນະ. ອັນນີ້ສ່ວນບ່າວມາດຈະມາທາງນີ້ເນາະ ມາທາງນີ້ເພາະວ່າລົດບ່າວມາດນັ້ນເປັນລົດຈັກນັ້ນເອງນະ ຖ້າເປັນລົດໃຫຍ່ແມ່ນຕ້ອງໄດ້ແວ່ທາງເບື້ອງຂວາມືມື້ກີ້ເດີ. ທາງນີ້ຈະເປັນປະເພດທີ່ລົດນ້ອຍ ຫຼືວ່າລົດເກັງອີ່ຫຍັງສາມາດໄປໄດ້ເນາະ ຫຼືວ່າລົດທີ່ບໍ່ສູງເກີນ 2 ແມັດ 5 ນັ້ນເອງນະ. ນີ້ກະຖືວ່າບ່າວມາດພາທຸກຄົນມາເບິ່ງຈຸດທີ່ວ່າຕ່ຳໆເນາະ ເພິ່ນຈຶ່ງເຮັດເສັ້ນທາງແຍກລົງໄປບ່ອນມື້ກີ້ນີ້ນັ້ນເອງນະ. ເສັ້ນທາງແຍກລົງໄປກະຈະເປັນເສັ້ນທາງຄອນກຣີດພ້ອມເນາະ ເສັ້ນທາງຄອນກຣີດພ້ອມເລີຍ. ນີ້ຈະເປັນຈຸດນີ້ເນາະ ຖ້າຜູ້ໃດລົດທີ່ສູງເກີນ 2 ແມັດ 5 ແມ່ນບໍ່ສາມາດມາໄດ້ເນາະ ມັນຈະມາຄາຢູ່ໂຕນີ້ນັ້ນເອງນະ. ນີ້ ອັນນີ້ກະຈະເປັນໃກ້ໆແບບນີ້ນັ້ນເອງນະ. ສ່ວນເສັ້ນທາງມື້ກີ້ກະສາມາດມາສອດເສັ້ນທາງນີ້ຄືກັນເນາະ. ໂອເຄເນາະ ນີ້ ເສັ້ນທາງນີ້ເນາະ. ອັນນີ້ກະຈະເປັນຮອດບ້ານນາທົ່ມເປັນທີ່ລຽບຮ້ອຍເນາະ. ໂອເຄເນາະ ສຳລັບຄລິບວິດີໂອນີ້ ບ່າວມາດກະຈະອຳລາທຸກຄົນໄປກ່ອນເນາະ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວມາດເຮັດຄລິບຕໍ່ໆໄປເດີ. ສຳລັບຄລິບນີ້ກະຂໍຂອບໃຈ ບາຍບາຍ.